ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງບ່າວຄັນອີກແລ້ວເນາະ. ມື້ນີ້ບ່າວຄັນຊິພາມາເບິ່ງການກູ້ມັນເນາະ. ກ່ອນອື່ນກະຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃຫ້ບ່າວຄັນເຮັດຄລິບຕໍ່ໄປເນາະ. ມື້ນີ້ກະມາກູ້ມັນທຸກຄົນ, ເບິ່ງການກູ້ມັນຂອງບ່າວຄັນນີ້ແປກຫູແປກຕາແທ້ເນາະທຸກຄົນເນາະ. ເບິ່ງກະມີການເນາະ ແບບຄືວ່າແບບສອນເນາະ ຕ້ອມໆເຂົ້າກັນ ແລ້ວກະເອົາຜ້າບັດດຶງເຂົ້າຫາກັນ ເປັນທີ່ຮຽບຮ້ອຍທຸກຄົນ. ແລ້ວກະຕ້ອມຂຶ້ນອີກເທື່ອໜຶ່ງເນາະ ຍໍໃສ່ລົດເນາະ. ບອກເລີຍທຸກຄົນ ແບບນີ້ຄັນວ່າບໍ່ແມ່ນສາມຄົນນີ້ເຮັດບໍ່ໄດ້ເນາະ, ສີ່ຄົນຫ້າຄົນຂຶ້ນໄປແຮງດີເນາະ, ມັນແລ້ວງ່າຍທຸກຄົນເຮັດແບບນີ້ເນາະ. ນີ້ກະຜ້າໜຶ່ງນີ້ເຮົາເຮັດຍົກສາມເທື່ອເນາະ. ນີ້ ຫຼັງຈາກທີ່ວ່າມັນເຕັມແລ້ວເນາະ ເຕັມແລ້ວເຮົາກະຄ່ອຍຢຽບ ຢຽບ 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 ເພື່ອວ່າໃຫ້ມັນໄດ້ໃສ່ຫຼາຍເນາະທຸກຄົນເນາະ. ນີ້ກະການຮຸບເນາະ ຮຸບເທື່ອສຸດທ້າຍຂອງເຮົານີ້ກະ ນ້ອງຊາຍເບິດສອງຄົນມາຊ່ອຍເນາະ ມື້ນີ້ເນາະ ຫາເພິ່ນມາຊ່ອຍ. ມື້ນີ້ບັນຍາກາດກະດີທຸກຄົນ ລົມໆເນາະ. ຕອນນີ້ກະເວລາ 2 ໂມງແລງທຸກຄົນ 2 ໂມງເນາະ ບ່າຍ 2 ໂມງເນາະ. ແຕ່ວ່າອາກາດນີ້ດີທຸກຄົນເນາະ, ຍອມຮັບວ່າອາກາດດີຫຼາຍ ບໍ່ຮ້ອນປານໃດ ມີແຕ່ລົມທຸກຄົນ. ບໍ່ຮູ້ວ່າທາງເຂດອື່ນວ່າຊິລົມທາງ ຄືແບບທາງບ່າວຄັນແດ່ເນາະ. ກູ້ມັນຂອງເຮົານີ້ກະຊິເຮັດສາມລົດທຸກຄົນ ສາມຖ້ຽວເນາະ, ເພາະວ່າໃສ່ຫຼາຍຫັ້ນມັນກະນ້ຳໜັກບໍ່ຂຶ້ນທຸກຄົນ ເຂົາວ່າ. ກະເລີຍລອງເຮັດຕາມເຂົາເບິ່ງ ກູ້ຖ້ຽວລະສາມຜ້າທຸກຄົນ, ເພາະວ່າທັງເບິດມັນມີເກົ້າຜ້າເນາະ, ເກົ້າຜ້າເຮົາກະແບ່ງວ່າສາມລົດເນາະ. ນີ້ກະຕໍ່ລົດທີສອງເນາະ. ລົດທີສອງນີ້ກະເຮັດແບບເກົ່າທຸກຄົນ ເຮັດແບບເກົ່າຫັ້ນນະທຸກຄົນ. ທ້າຍນີ້ຖ້າມັກຄລິບແບບນີ້ ຢ່າລືມກົດຕິດຕາມໃຫ້ແດ່ເດີ.